ອັນເນາະ ສະບາຍດີເນາະ ສະບາຍດີສຳລັບການບໍລິການໂອນເງິນດ່ວນຊຸມຊົນຢູ່ທີ່ໜອງບົວທ່າຂອງເຮົາເນາະ ທີ່ວ່າບັນດາລູກຄ້າທີ່ມາໃຊ້ບໍລິການເນາະ ມາເປີດບັນຊີໃໝ່ ເປີດແອັບໃໝ່ ຫຼືວ່າມາຝາກຖອນໂອນເງິນເນາະ ຫຼືວ່າມາຖອນເງິນແປດຕົວເລກເນາະ ຄືທີ່ເຮົາໄດ້ລົງຄລິບໃຫ້ຟັງຫັ້ນເນາະ ຫຼືວ່າໃຫ້ເບິ່ງຫັ້ນ ເຮົາຈະລ້ຳຄືນອີກໜ້ອຍໜຶ່ງເນາະ. ຜູ້ທີ່ຝາກເງິນມາແຕ່ເມືອງນອກ ຜູ້ທີ່ຮັບຢູ່ທາງບ້ານເຮົາ ຫຼືວ່າຢູ່ຝັ່ງລາວເຮົານີ້ ຕ້ອງອາຍຸ 18 ປີຂຶ້ນເມືອເດີເນາະ ຕ້ອງຄົບ 18 ປີ ຖ້າຫຼຸດ 18 ປີແມ່ນບໍ່ໄດ້ເນາະ. ແລະກະຜູ້ທີ່ຮັບດ້ວຍສຳມະໂນຄົວ ກໍຈະຕ້ອງມີຮູບຕິດກາຈ້ຳຈາກ ປກສ ຄັກແນ່ເນາະ ຫຼືວ່າເປັນບັດປະຊາຊົນກໍຕ້ອງມີອາຍຸ ບໍ່ແມ່ນວ່າບັດໝົດກຳນົດເນາະ ຫຼືວ່າພາສປອດກໍໄດ້ເນາະ. ແລ້ວກໍສຳລັບພະສົງກໍແມ່ນວ່າບັດສຸດທິສົງທີ່ເພິ່ນວ່າເນາະ ກໍສາມາດມາຮັບໄດ້ເນາະ. ນອກຈາກການຖອນເງິນແປດຕົວເລກແລ້ວເນາະ ກໍຍັງມີໃນການຂາຍປະກັນໄພເນາະ ສຳລັບບັນດາຕົວແທນເນາະ ແລ້ວກໍເສຍຄ່ານ້ຳຄ່າໄຟເນາະ. ໃນນີ້ເນາະ ເຮົາຈະມາຈັດໂປຣໂມຊັນໃຫ້ບັນດາລູກຄ້າເນາະ ທີ່ວ່າຢູ່ໃກ້ຄຽງເນາະ ແຖວໜອງບົວທ່າເນາະ. ລູກຄ້າຜູ້ໃດທີ່ວ່າໄດ້ມາໃຊ້ບໍລິການເນາະ ຫຼືວ່າຈະເລີ່ມມາໃຊ້ບໍລິການໃນຕົວແທນຂອງພວກເຮົານີ້ ໜຶ່ງເນາະ ໜຶ່ງ ອັນຕອນແລກຄືໃບບິນເນາະ ໜຶ່ງ ເສຍຄ່າໄຟເນາະ. ສ່ວນຫຼາຍບ້ານເຮົາກໍຍັງບໍ່ເຂົ້າໃຈວ່າການເສຍຄ່າໄຟນີ້ແບບໃດເນາະ. ການເສຍຄ່າໄຟຜ່ານຕົວແທນນີ້ຄືວ່າມີແຕ່ໃຫ້ທ່ານຫັ້ນຖືໃບບິນທີ່ທາງໄຟຟ້າລາວເພິ່ນແຈ້ງອອກມາເນາະ ແຈ້ງອອກມາແລ້ວຖືມາ ເຮົາຈະຕິກເຂົ້າເບິ່ງວ່າເສຍມູນຄ່າເທົ່າໃດເນາະ. ຜູ້ໃດທີ່ມີໃບບິນໜຶ່ງເນາະ ໃບບິນໜຶ່ງ ເຮົາຈະໃຫ້ແລກຊື້ເນາະ ແລກຊື້ຜະລິດຕະພັນ ອັນນີ້ຈະເປັນແນວທາຜິວເນາະ ຈະແລກຊື້ໃນລາຄາເທົ່າໃດເນາະ. ຖ້າສົມທຽບໃສ່ເງິນຄືຄູ່ມື້ນີ້ເນາະ ຖ້າວ່າແຈ້ງເປັນເງິນບາດກໍຈະປະມານຢູ່ 200 ບາດເນາະ. ເຣດກໍອີງຕາມອັດຕາຂອງແຕ່ລະມື້ເນາະ. ອັນນີ້ຫັ້ນສະເພາະຜູ້ທີ່ມາໃຊ້ບໍລິການເນາະ ຜູ້ທີ່ມາໃຊ້ບໍລິການ ຄືວ່າມາເສຍຄ່າໄຟຜ່ານລະບົບຕົວແທນບີຄຳໃນຮ້ານຂອງພວກເຮົາເນາະ. ບິນໜຶ່ງສາມາດແລກຊື້ໄດ້ປຸກໜຶ່ງເນາະ ໃນລາຄາ 200 ບາດເນາະ. ເຮົາຊິແຈ້ງເປັນເງິນບາດ ແລ້ວກະເປັນເຣດກະໄລ່ຕາມເຣດອັດຕາຂອງທະນາຄານເຮົາເອງເລີຍເນາະ ຖ້າວ່າເປັນເງິນກີບນີ້ເນາະ. ແຕ່ວ່າບໍ່ແມ່ນວ່າແລກຊື້ໄດ້ຕະຫຼອດເດີ ອັນໂຕນີ້ເນາະ ຖືວ່າມີຈຳນວນຈຳກັດ ເຮົາສາມາດຍົກເລີກໂປຣໂມຊັນນີ້ໄດ້ທຸກໆເມື່ອເນາະ. ສຳລັບລູກຄ້າທີ່ວ່າເຄີຍມາໃຊ້ບໍລິການ ຫຼືວ່າເຄີຍຮູ້ຈັກກັບຜະລິດຕະພັນດັ່ງກ່າວນີ້ເນາະ ອັນນີ້ເຮົາ ເພາະວ່າມັນຕົກໜ້າໜາວແລ້ວເນາະ ອັນນີ້ເຮົາຈະຈັດໂປແຕ່ສິນຄ້າຢ່າງດຽວເນາະ ສິນຄ້າໂຕນີ້ກ່ອນເນາະ ສະເພາະແນວທາຜິວເປັນຂອງບໍລິສັດອໍລິເຟມເນາະ. ສຳລັບຜູ້ທີ່ເຄີຍໃຊ້ ຜູ້ບໍ່ໄດ້ທັນເຄີຍໃຊ້ກໍໄປສຶກສາຂໍ້ມູນເບິ່ງກ່ອນເນາະ ວ່າມັນພໍໃຊ້ບໍ່. ຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາເນາະ ຕິດຕໍ່ເຂົ້າມາ ຫຼືວ່າຕິດຕໍ່ມາເບິ່ງເນາະ ວ່າໂປຣໂມຊັນນີ້ມັນເໝາະບໍ່ ລາຄາທ້ອງຕະຫຼາດມັນເທົ່າໃດເນາະ. ສາມາດຕິດຕໍ່ ຫຼືວ່າສຶກສາຂໍ້ມູນຫຼາຍໆຊ່ອງທາງເນາະ. ແຕ່ພິເສດສຳລັບໃບບິນເສຍຄ່າໄຟບິນໜຶ່ງເນາະ ທີ່ວ່າມາຈ່າຍ ຫຼືວ່າມາໃຊ້ບໍລິການຂອງຕົວແທນຂອງພວກເຮົາເນາະ ຈະໃຊ້ໄດ້ສິດໜຶ່ງເນາະ ໃນການແລກຊື້ຜະລິດຕະພັນດັ່ງກ່າວນີ້ເນາະ.